ະບາຍດີ ຂ້ອຍມີຊື່ວ່າ ທ້າວ ໄກສອນ ບົວເງິນ ຂ້ອຍເປັນນັກຮຽນ ນັກສຶກສາໂຮງຮຽນວິທະຍາໄລຫົວສຽວ ຮຽນທີ 4 ເນາະ. ມື້ນີ້ຂ້ອຍຊິມາຣີວິວກ່ຽວກັບໂຮງຮຽນເຮົາວ່າມັນມີຫຍັງແດ່. ຕອນນີ້ເຮົາກໍຢູ່ໜ້າໂຮງຮຽນ ໂຮງຮຽນຂອງເຮົາມັນຈະຕິດຢູ່ກັບໂຮງຮຽນຈີນເນາະ ຂ້າງກັນ. ຕໍ່ໄປລະເຮົາຈະໄປເບິ່ງຂ້າງໃນກັນເດີວ່າໂຮງຮຽນເຮົານີ້ມີສະຖານທີ່ແນວໃດ ເປັນຈັ່ງໃດເນາະ ວ່າກວ້າງໃຫຍ່ຍາວສ່ຳໃດ. ໂອເຄ ໄປກັນເລີຍເນາະ. ສະຖານທີ່ຫ້ອງການເນາະ ທາງຫຼັງນີ້ ຫ້ອງການມັນຈະຢູ່ທາງເຂົ້າປະຕູ. ອັນນີ້ກໍແມ່ນສະຖານທີ່ບ່ອນພັກເຊົາເນາະ ມັນຈະເປັນສະຖານທີ່ນີ້ກໍຮົ່ມເຢັນດີ. ຫຼັງຈາກທີ່ວ່າເຮົາໄດ້ຊົມສະຖານທີ່ໂຮງຮຽນແລ້ວ ເຮົາກໍຊິໄດ້ມາສຳພາດອ້າຍນ້ອງປີ 1 ເຮົາ ທີ່ວ່າຢູ່ຊັ້ນ 3 ເນາະ. ຕອນນີ້ກໍໄປກັນເລີຍເນາະ. ຕອນນີ້ເຮົາກໍໄດ້ຂຶ້ນມາຊັ້ນ 3 ເນາະ ເພາະວ່າຊັ້ນ 3 ມັນເປັນຊັ້ນທີ່ວ່າອ້າຍນ້ອງປີ 1 ເພິ່ນຮຽນຢູ່ຊັ້ນ 3 ເນາະ ແລະ ຕໍ່ໄປເຮົາຊິເຂົ້າໄປສຳພາດຢູ່ໃນ. ໂອເຄ ໄປກັນເລີຍ. ກໍສະບາຍດີນ້ອງໆທຸກຄົນເນາະ. ມື້ນີ້ທາງອ້າຍເອງກໍຊິໄດ້ລົງມາສຳພາດ ເພາະວ່າຈະໄດ້ເຮັດວິດີໂອກ່ຽວກັບ ເພາະວ່າອາຈານເພິ່ນໄດ້ໃຫ້ເປັນກຸ່ມມາເຮັດວິດີໂອເນາະ. ກໍຂໍເຊີນອາສາສະໝັກທີ່ຈະວ່າມາໃຫ້ຄຳສຳພາດຂອງເຮົາເນາະ. ໂອເຄ. ຊື່ຫຍັງເດເນາະ? ນ້ອງຊື່ໄຊປະເສີດ ລາຊະວົງ. ອໍ ມາຈາກໃສເດ? ມາຈາກໂຮງຮຽນ ມສ ເພິ່ນໄຊ. ອໍ ນ້ອງມີຄວາມຮູ້ສຶກແນວໃດເດ ທີ່ວ່າມາຮຽນຢູ່ທີ່ນີ້? ກະຮູ້ສຶກດີ ແລ້ວກະທີ່ມາແລ້ວພົບປະໝູ່ຄູ່ ໄດ້ເປີດຮັບສິ່ງໃໝ່ໆ. ອໍ ກໍດີ. ແລ້ວເປັນຫຍັງຈັ່ງວ່າມາເລືອກຮຽນສາຍໄອທີ? ກະໃຈນ້ອງມັກ ແລ້ວກະອີກຢ່າງຮຽນບໍ່ຂ້ອນຂ້າງຍາກປານໃດ ແລ້ວກະສັງຄົມທຸກມື້ນີ້ກະຕ້ອງການສາຍນີ້ຫຼາຍ. ທາງນ້ອງເດ ຊື່ຫຍັງເດ? ນ້ອງມີຊື່ວ່າ ທິບພະຄັນ ແສງສີຟ້າ. ມາຈາກໃສເດ້ເນາະ? ມາຈາກໂຮງຮຽນມິດຕະພາບລາວຫວຽດ ແຂວງເຊກອງ. ແລ້ວເປັນຫຍັງຈັ່ງວ່າມາເລືອກຮຽນສາຍໄອທີ? ເພາະວ່າສາຍໄອທີມັນເປັນສາຍທີ່ແບບຜູກພັນກ່ຽວກັບຄອມພິວເຕີ ແລະ ເປັນສາຍທີ່ມີຄວາມຕ້ອງການຫຼາຍ ເວລາເຮົາເຂົ້າເຮັດວຽກ ຫຼືແບບວ່າເຮົາໄປໃສເຮັດວຽກຫຍັງ ມັນກໍກ່ຽວກັບຄອມພິວເຕີ ເພາະວ່າມັນເປັນສາຍຮຽນທີ່ທັນສະໄໝ. ອໍ ຂອບໃຈສຳລັບຄຳສຳພາດເນາະ. ສຸດທ້າຍນີ້ກໍຂໍຂອບໃຈເນາະ ສຳລັບຄຳສຳພາດອ້າຍນ້ອງເຮົາ ທີ່ວ່າຮຽນປີໜຶ່ງ ແລ້ວກໍຂໍອວຍໄຊໃຫ້ພອນໃຫ້ຈົ່ງຕັ້ງໃຈຮຽນ ມີອາຍຸໝັ້ນຂວັນຍືນ ແລ້ວກໍຕອນທ້າຍສຸດນີ້ກໍຂໍໃຫ້ຕັ້ງຄຳຖາມກັບຕົວເອງເສະ ເຮົາມານີ້ເພື່ອຫຍັງນະ? ຖ້າວ່າເຮົາມານີ້ວ່າເພື່ອຮຽນ ເຮົາກໍຈົ່ງຕັ້ງໃຈສຶກສາຮຽນ. ຂໍຂອບໃຈ.